ສະບາຍດີທຸກຄົນ ນີ້ກໍແດດກຳລັງອອກ ພີ່ໆນ້ອງໆເຮົາ ຍັງໜາວຢູ່ ແຕ່ວ່າເຮົາໄດ້ຫົ່ມເສື້ອກັນໜາວນີ້ ກັນລົມ ບ້ານນາຍພານນີ້ໜາວຫຼາຍ ພີ່ໆນ້ອງໆ ສຳລັບມື້ນີ້ເຮົາຊິພາພີ່ໆນ້ອງໆເຮົາ ໄປຢາມແຍງ ຢາມກັບເຮົາ ເພາະວ່າເຮົາໃສ່ແຕ່ວານນີ້ພຸ້ນ ເທິງແຍງເທິງກັບ. ເອົາ ຕອນແລກເຮົາຊິໄປຢາມແຍງເຮົາກ່ອນນີ້ລະ ພີ່ໆນ້ອງໆ ຢາມແຍງແລ້ວເຮົາຈັ່ງຊິໄປຢາມກັບ. ເອົາ ຈັ່ງມາລຸ້ນນຳກັນ ພີ່ໆນ້ອງໆເຮົາ ວ່າເຮົາຊິໂຊກຊິໝານບໍ່ ຫຼືບໍ່ ຫຼືວ່າຊິໄດ້ມາກິນເຂົ້າກັບແຈ່ວບໍ່ ຫຼືວ່າກິນເຂົ້າກັບປາແດກ. ເຮົາກໍໄດ້ມາຢາມກັບຢູ່ບ່ອນປ່າຢູ່ລອນ ພີ່ນ້ອງເຮົາ ຫຼັງທຳອິດ ເຮົາກຳລັງຊິເຂົ້າໄປ ນີ້ພີ່ນ້ອງ ຄ້ອນທີ່ເຮົາໃສ່ ພີ່ນ້ອງໄປເຫັນກັບເຮົາລັ່ນຢູ່. ພີ່ນ້ອງ ຖືກໜູແດງ ໜູແດງ ໜູຂົມ ກັບກະແຕເຮົາ ເຫຍື່ອເຮົາໃສ່ບົກໆ ເອົາ ພີ່ນ້ອງ. ຊິໃສ່ໝ່ອງເກົ່າຫັ້ນລະ ໜູຜູ້ຢ່າງດີ. ຕົ້ມໃສ່ຂີ້ ຄືກັນກັບຫວ່າງກະແຕເຮົານະ ພີ່ໆນ້ອງ ຄວາມຂົມ. ເຮົາຊິເຂົ້າໄປຢາມຫຼັງທີສອງ ພີ່ໆນ້ອງເຮົາ ຫຼັງທີສອງເຮົາໃສ່ຢູ່ຄ້ອນຂ້າມຮ່ອງ ພີ່ນ້ອງ ເຫັນຖືກຢູ່ພີ່ນ້ອງ ຖືກໃໝ່ໆ ຖືກກະແຕ ນີ້ເນາະ. ຖືກໃໝ່ຢູ່ ໃໝ່ໆ ກຳລັງຖືກຕິນີ້ ຍັງລີ້ນຢູ່. ນີ້ເນາະ. ເຮົາກໍຊິປົດເອົາອັນນີ້ນະ ເຮົາຊິຫາງໃໝ່ ພະຍາຍາມ ຍັງບໍ່ຫຼາຍຫຼັງດອກ ພີ່ໆນ້ອງເຮົາ. ເຮົາກຳລັງຢາມມາສອງຫຼັງ. ກະແຕຜູ້ອີກລະ ພີ່ນ້ອງ ເຮົາໄດ້ໜູ ໄດ້ໜູຜູ້ ແຕຜູ້. ຫຼັງທີສາມຂອງເຮົາ ຢູ່ຄ້ອນຂ້າງກັນ ບໍ່ຖືກເນາະ. ເຮົາໃສ່ຕາມລຳຮ່ອງເລີຍ ລຳຮ່ອງບົນສວນເຮົາ ເພາະວ່າສວນມັນເຮົາຢູ່ເທິງ. ນີ້ ແຕ່ຮອຍໜູແດງຂວດ. ໂອ້ຍ ພີ່ນ້ອງ ເອົາ ເຮົາກໍຊິໄປຢາມຕໍ່ບາດນີ້. ເອົາ ໄດ້ມາຮອດຫຼັງທີສາມລະ ພີ່ໆນ້ອງໆເຮົາ ຫຼັງທີສາມເຮົາ ຢູ່ບ່ອນປ່າເພີນ ເພາະວ່າຄ້ອນລົ້ມໄຟໄໝ້ມາແຕ່ກົກເພີນນີ້ພີ່ນ້ອງ. ເຮົາກໍມາຫາຢູ່ຄ້ອນຫັ້ນ ຫາເຂົ້າໄປເບິ່ງໃກ້ໆ ພີ່ນ້ອງ ຄືຈັ່ງບໍ່ເຫັນກັບ. ຫຼືວ່າເອົາໄປກິນເນາະ. ພີ່ນ້ອງ ຖືກຢູ່ ຖືກໜູ ພີ່ນ້ອງເຮົາ ຖືກໜູທ້ອງຂາວ. ໂອ້ ໂຕນ້ອຍໆໜຶ່ງ. ພໍດີຮັດກາງໂຕໂລດ. ເຫຍື່ອເຮົາຍັງຄືເກົ່າຢູ່ ພີ່ນ້ອງເນາະ. ທ້ອງຂາວ ໜູແມ່. ເອົາຫາງໝ່ອງເກົ່ານີ້ລະ ຫາງຕໍ່ເດີ. ຫາງຈັກສອງສາມບັດ ເຮົາຈັ່ງຊິຖົກໄປໃສ່ຄອນໃໝ່. ສະອອນເຕີຍ ພີ່ນ້ອງເຮົາ ສະໄໝເຖົ້າເກົ່າ ເພິ່ນສານສາດພໍໄດ້ປູນອນ. ຕອນນີ້ເພິ່ນເຊົາສານແລ້ວລະ ເພາະວ່າສາດຢອກສາດຢາງ ເຂົາກໍມີຂາຍນຳຕະຫຼາດປາກເຊ. ເຮົາກໍໄດ້ຢາມເບິດສຸດັງລະ ພີ່ໆນ້ອງໆ. ຕອນເຊົ້າມື້ນີ້ ເຮົາໄດ້ໜູສອງໂຕ ກັບກະແຕໂຕໜຶ່ງ ໜູເຂົ້າໂຕໜຶ່ງ. ໃນຕອນນີ້ເຮົາກໍຢູ່ອອກມາສວນມັນເຮົາ ມັນເຮົາບໍ່ງາມດອກ ພີ່ໆນ້ອງໆ. ປູກຫົວບໍ່ໃຫຍ່ ບວມນ້ຳຫຼາຍຄືຈັ່ງໂນນຢູ່. ທັງຄລິບເຮົາກໍບໍ່ທັນໄດ້ຈົບດອກ ພີ່ໆນ້ອງໆເຮົາ ຍັງຊິໄປລຸ້ນກັນຕໍ່ອີກ ມື້ອື່ນເຊົ້າ. ເພາະວ່າຕອນເຊົ້າຂອງມື້ນີ້ເຮົາຢາມເຊົ້າຫຼາຍ ກະແຕກໍບໍ່ທັນອອກມາຫາກິນ ອອກມາກະແຕໂຕດຽວນີ້. ເອົາເປັນຕອນເຊົ້າຂອງມື້ອື່ນ ມື້ໃໝ່ຊະ ຈັ່ງໄປລຸ້ນກັນຕໍ່ອີກ. ໃນມື້ນີ້ເຮົາກໍໄດ້ສີ່ໂຕ ເທິງນົກ. ມື້ອື່ນເຊົ້າມື້ໃໝ່ ຈັ່ງລຸ້ນກັນອີກຕາມເຄີຍ ວ່າຊິໄດ້ຈັກໂຕ ມື້ໃໝ່. ເພາະວ່າກັນເຮົາຊິຈົບໂລດ ເພາະວ່າຄລິບເຮົາບໍ່ຍາວ ພີ່ໆນ້ອງໆ ຂອງເຮົາໃສ່ກັບ ໃສ່ແຍງກໍບໍ່ໄກ ເພາະວ່າມັນໄດ້ຖ່າຍໄປຕຳບໍ່ໄດ້ຫຼາຍ ເຮົາໃສ່ໃກ້ຫຼາຍ. ຂອງເຮົາໃສ່ນຳຫົວໄຮ່ປາຍນາເຮົາ ບໍ່ແຖວສວນເຮົາ. ພີ່ນ້ອງ ໄຟເຮົາກໍລຸກລະ ເຮົາມາຮອດຖຽງ ເຮົາຊິຈັດແຈງເຜົາກະແຕເຜົາໜູເຮົານະ ຕົ້ມໃສ່ກັນ ໃນອາຫານເຊົ້າຂອງເຮົາມື້ນີ້. ເອົາໄດ້ສີ່ໂຕ ກະແຕໜູເຮົາກັບໜູເຂົ້າ. ເອົາໄປເຜົາອັນນີ້ ຕົ້ມສົດນ້ຳເບິ່ງ ກິນເຂົ້າແລ້ວເຮົາຈັ່ງຊິລົງຖອນມັນເຮົາຄືເກົ່າຫັ້ນນະ ຕາມເຄີຍຫັ້ນນະ. ນີ້ເປັນເວລາ 8 ໂມງແລ້ວ ພີ່ໆເນາະ ເຮົາຍັງບໍ່ທັນໄດ້ກິນເຂົ້າ ຈະວ່າເຮົາມາເຜົາກະແຕນີ້ ເພື່ອໄດ້ຕົ້ມໃສ່ໜູ. ເຮົາກຳລັງຊິສຸກ ພີ່ໆນ້ອງໆ ໃສ່ຜັກຫອມກ່ອນ ຈັກໜ້ອຍກໍເອົາອອກໄປກິນ. ຕົ້ມກະແຕເຮົາ ເຮົາໄດ້ຫັກໂພນບາງດົວໃສ່ນຳ ຈັ່ງຫອມ. ໂອ້ ພໍດີນົວ. ເອົາໃສ່ ຊີມໃສ່ເບິ່ງກ່ອນ ນີ້ພີ່ນ້ອງ. ໂອ້ ຂົມຄັກ ໃສ່ກະແຕຕົວນີ້ ວ່າແລ້ວ ເຮົາໃສ່ໂພນບາງດົວນຳເນາະ ຂົມນະ ຄັກໆໆໆ. ພີ່ນ້ອງເອີຍ ກະແຕເຮົາກໍຕົ້ມສຸກລະ ເຮົາກຳລັງຊິກິນ. ມາເດີພີ່ໆນ້ອງໆເຮົາທຸກຄົນນະ ມາກິນຕົ້ມກະແຕນຳກັນ. ເຮົາຕົ້ມໃສ່ໂພນບາງນຳ. ນີ້ ໜູເຮົາກໍປີ້ງໄວ້ ໄວ້ກິນເພນ. ຕົ້ມກະແຕເຮົາມີແຕ່ຕອນ ພີ່ໆນ້ອງໆ ຖ້າວ່າຕອນຄາດອກລະ ຕອນຄາກໍມີ ຕອນກະແຕກໍມີ. ໂພນ ມີຮອດບັກຂາມຫວານອີກ ເອົາມາພ້ອມ ເພື່ອແກ້ມໃສ່ກັນ. ໂອ້ຍ ຄັກໆ. ກະດູກພອຍດີ ເອົາຕົ້ມເບິ່ງເຕີບ. ໃນຕອນນີ້ເປັນຕອນເຊົ້າມື້ທີສອງນະ ພີ່ໆນ້ອງໆ ເຮົາຊິພາພີ່ໆນ້ອງໆເຮົາໄປດຸນກັນຕາມເຄີຍຫັ້ນນະ ໄປຢາມກັບຄືເກົ່າ ເພາະວ່າວານເຮົາໄປເຊົ້າຫຼາຍ ກະແຕບໍ່ທ່ຽວ ໄດ້ກະແຕໂຕໜຶ່ງ ກັບໜູສອງໂຕ ກັບນົກເຂົ້າໂຕໜຶ່ງ. ມື້ນີ້ຈັກໄປດຸນກັນໃໝ່ ພີ່ໆນ້ອງໆເຮົາ. ມື້ນີ້ເຮົາກໍມາສວຍໂພດ ຊາມຊິອອກມາແຕ່ບ້ານ. ນີ້ເປັນເວລາ 10 ໂມງລະ ຈັກໄປດຸນກັນ ເພາະວ່າມື້ນີ້ກັບມື້ວານນີ້ ມື້ໃດຊິໝານກວ່າກັນ. ໄປ ພີ່ນ້ອງເອີຍ ໄປດຸນກັນຕາມເຄີຍ ໄປເບິ່ງນຳກັນ ໄປຢາມນຳກັນ. ເຮົາເຂົ້າມາຫາຫຼັງທຳອິດ ພີ່ໆນ້ອງໆເຮົາ ໃສ່ຢູ່ຂອນນາງລຳ ເຮົາໃສ່ຢູ່ຫວ່າງຫັ້ນ ຄືຈັ່ງບໍ່ເຫັນກັບ ພີ່ໆນ້ອງໆເຮົາ. ເອົາໄປເບິ່ງໃກ້ໆນຳກັນເບິ່ງ ກັບເຮົາເປັນຈັ່ງໃດ. ນີ້ເຮົາຍ່ອງໃສ່ຢູ່ນີ້. ໂອ້ ພີ່ນ້ອງ ຕົກມາຢູ່ລຸ່ມພີ້ ຖືກໜູ ນີ້ ຖືກໜູແດງ. ປົດເອົາກ່ອນບັດນີ້. ຈະໄປດຸນຫຼັງທີສອງທີສາມບັດນີ້ ເພາະວ່າເຮົາໃສ່ຢູ່ທາງເບື້ອງນານ້ອຍເຮົານີ້ ດອນນີ້ ເຮົາໃສ່ກັບຫ້າຫຼັງ. ເຮົາຍ່າງມາຮອດຫຼັງຕົວທີສອງເຮົາລະ ພີ່ນ້ອງເຮົາ. ຫຼັງທີສອງເຮົາຖືກໜູແດງຄືເກົ່າຫັ້ນລະ. ນີ້ພີ່ນ້ອງ ເຮົາບໍ່ໄດ້ຍ້າຍໜີໄປໃສ ເພາະວ່າເຮົາໃສ່ຢູ່ນີ້ 2-3 ວັນເຮົາຈຶ່ງຍ້າຍເທື່ອໜຶ່ງ. ຄັນໜູກະແຕບໍ່ຖືກເຮົາຈຶ່ງຍ້າຍອອກ. ຄັນຖືກຄືຈັ່ງຊີ້ເຮົາກໍໃສ່ໄວ້ຄືເກົ່າຫັ້ນລະ. ອັນນີ້ເປັນຫຼັງທີສາມ ເຮົາໃສ່ຢູ່ຂອນໄມ້ຂຽນຫີນ ບໍ່ຖືກ ພີ່ໆນ້ອງເຮົາ. ໄປເບິ່ງຫຼັງທີສີ່ທີຫ້າບັດນີ້. ເຮົາຢາມແລ້ວເບິດ ເຮົາຈັ່ງຊິໄປຢາມທາງເບື້ອງສວນມັນ ທາງນາໃຫຍ່. ຫຼັງທີສີ່ເຮົາ ເຮົາໃສ່ຢູ່ຂອນໄມ້ສິງຄຳ ພີ່ໆນ້ອງໆ ນີ້ເຮົາໃສ່ ຖືກະຈອນ ຖືກະຈອນພີ່ໆນ້ອງໆ ນີ້ ເພື່ອນລາໂກນ. ພະຍາຍາມຫຼັງທີສີ່ເດ້ ເຮົາມາຮອດຫຼັງທີຫ້າ ພີ່ນ້ອງ ນີ້ເປັນກັບບ່ວງ ຫຼັງທີຫ້າເຮົາບໍ່ຖືກ ເພາະວ່າເຮົາໃສ່ເບື້ອງນີ້ກັບຫ້າຫຼັງ ພາດໄປສອງຫຼັງ ທີ່ບໍ່ຖືກ ຖືກສາມຫຼັງ. ເຮົາໄປລຸ້ນເບື້ອງສວນມັນເຮົາບາດນີ້ ເບື້ອງທາງນາໃຫຍ່ເຮົາ. ຕອນນີ້ເຮົາກໍມາໄດ້ຢາມທາງສວນມັນເຮົາ ພີ່ໆນ້ອງໆ ຫຼັງໂຕນີ້ບໍ່ຖືກ ເຮົາຢາມມາກໍຫຼັງທີສາມລະ. ເພາະວ່າເບື້ອງນີ້ເຮົາໃສ່ 11 ຫຼັງ ອັນກໍບໍ່ຖືກ ປາຍຂອນໂຕນະ ຢູ່ຂອນນີ້ກໍບໍ່ຖືກອີກ ພີ່ໆນ້ອງໆ ເຮົາ ເຮົາຊິຂຶ້ນຢາມເທິງພຸ້ນເດີນີ້ ເພາະວ່າຢູ່ເທິງອັນສອງຫຼັງ ກາຍຫັ້ນຍັງຕາມລຳຮ່ອງນີ້ສາມສີ່ຫຼັງ. ນີ້ກໍບໍ່ຖືກອີກ ລັນພາດ. ລັນພາດຈັ່ງໃດເດ? ຫຼັງທີ 10 ເຮົາກໍໄດ້ເສຍເທິງກັບເທິງກະແຕ ຢ້ານແຕ່ໝາເອົາໄປກິນ ພີ່ໆນ້ອງໆ. ເຮົາມາຮອດຫຼັງສຸດທ້າຍ ຫຼັງທີ 11 ນີ້ ຖືກໜູ ພີ່ນ້ອງ ນີ້ ຖືກໜູໂຕໜຶ່ງ. ທາງເຮົາກໍຢາມແລ້ວເບິດລະ ພີ່ໆນ້ອງໆ ແລ້ວເບິດສູ່ຫຼັງ ເຮົາກໍໄດ້ສີ່ໂຕ ສ່ຳກັບມື້ວານຄືກັນຫັ້ນລະ ເພາະວ່າມື້ວານເຮົາໄດ້ຕັ້ງແຕ່ມີນົກອີກເສີມ ນີ້ເຮົາໄດ້ຕັ້ງແຕ່ໜູກັບກະຈອນ ຈອນໂຕໜຶ່ງ. ເອົາ ທາງເຮົາກໍຊິຈາກລາພີ່ໆນ້ອງໆໄປກ່ອນ ມື້ໜ້າຈະໄປລຸ້ນກັນຕໍ່ອີກ ພີ່ໆນ້ອງໆເຮົາ.